ບາຍດີລູກ. ເຮົາເອົາແນວກິນມາໃຫ້. ໂອ້ ອັນນີ້ເດີ. ແມ່ນຫວາ? ໂດຍ ອັນນີ້ເຂົ້າກັບແອັບເປິ້ນ. ລາວມັກເອົາຂອງກິນມາໃຫ້ແມ່ເຖົ້າຕາບອດຢູ່ເປັນປະຈຳໃດ໋. ແມ່ນຫວາ? ງາມແລ້ວຍັງບໍ່ແລ້ວ ຈິດໃຈຍັງດີງາມອີກ ນາງຟ້າເຫັນໆເລີຍ. ຈັສຕິນ ຄິດແຜນຫຍັງອອກລະ? ບອດ ບອດ ແອນນີ້ມາແລ້ວ. ສະບາຍດີແມ່. ສະບາຍດີລູກ. ເຮົາເອົາໝາກໄມ້ມາຝາກແມ່ເດີ. ໝາກໄມ້? ເຈົ້າ. ເຮົາຊື່ຈັສຕິນ. ຄັນສົມມຸດວ່າມີໃຜມາຖາມ ຫຼືວ່າມີຜູ້ສາວໃດມາຫາແມ່ວ່າ ໃຫ້ເອົາໝາກໄມ້ມາໃຫ້ ແມ່ກໍບອກວ່າ ເຮົາຈັສຕິນເອົາມາໃຫ້ເດີແມ່ເດີ. ແມ່ຂ້ອຍຂາຍຈີ່ກ້ວຍ ແມ່ຂ້ອຍລວຍຂາຍຄຳ. ສະບາຍດີແມ່ພອນ. ເອີ ແອນນີ້. ໂດຍ ເຮົາເອົາຂອງກິນມາໃຫ້. ໂອ້ ຂອບໃຈລູກ. ນີ້ລູກ ລູກຊາຍຜູ້ນີ້ລະມັກເອົາໝາກໄມ້ມາໃຫ້ແມ່ທຸກມື້ທຸກມື້ເລີຍໃດ໋. ສະບາຍດີ ຂ້ອຍຊື່ຈັສຕິນ. ຂ້ອຍຊື່ແອນນີ້. ຍິນດີທີ່ໄດ້ຮູ້ຈັກ. ຍິນດີທີ່ໄດ້ຮູ້ຈັກຄືກັນ. ຂ້ອຍຄຸ້ນໆໜ້າເຈົ້າເວີຍ. ອໍ ຂ້ອຍມັກໄປກິນກາເຟຢູ່ເຊັນທຣາ ຂ້ອຍມັກນັ່ງມຸມແຈໆດອກ ເຫັນເຈົ້າຢູ່. ອໍ ວ່າຢູ່ ຄຸ້ນໆໜ້າ. ຢາກຟັງເພງຫຍັງບໍ່? ດຽວເຮົາມາຮ້ອງເພງສູ່ແມ່ເພິ່ນຟັງນຳກັນ. ເອົາເພງຫຍັງກະໄດ້. ເຈົ້າໃຫ້ໃນສິ່ງທີ່ຂ້ອຍບໍ່ເຄີຍຫ້າມ ເຈົ້າມີໃນສິ່ງທີ່ໃຜບໍ່ມີໃຫ້ ເຈົ້າມີໃຫ້ຫຼາຍກວ່າຄວາມຈິງໃຈ ແມ່ນຄຳວ່າຮັກຍັງນ້ອຍເກີນໄປ. ເຈົ້າພະຍາຍາມທຳເພື່ອຂ້ອຍທຸກຢ່າງ ເຈັບປວດຮ້ອຍຄັ້ງພັນຄັ້ງເຈົ້າຄຽງຂ້າງ ແມ່ນຍາມຂ້ອຍລົ້ມເຈົ້າເອງບໍ່ເຄີຍຫ່າງ ຍັງເດີນຮ່ວມທາງຈັບມືຂ້ອຍເດີນໄປ. ກໍເຈົ້ານັ້ນດີກວ່າໃຜ ຂ້ອຍບໍ່ຍອມເສຍເຈົ້າໄປ. ເຈົ້າເອງກໍດີກວ່າໃຜ ບໍ່ມີໃຜທຽບເຈົ້າໄດ້ເລີຍ. ໂອ້ໂຫ ນັບຈາກນີ້ຈົນວັນສຸດທ້າຍ ສະເໝີຕົ້ນສະເໝີປາຍ ຄວາມຮັກສອງເຮົາຈະເປັນນິລັນ. ຈາກວັນນີ້ທຸກຢ່າງທີ່ໃຫ້ກັນ ທັງຟ້າຈະປ່ຽນຜັນ ສອງເຮົາຮັກກັນ ບໍ່ມີວັນທີ່ຟ້າຈະປ່ຽນໃຈເຮົາ. ອ້າຍຈັສຕິນ, ແອນນີ້ວ່າ ແອນນີ້ຢາກແນະນຳອ້າຍຈັສຕິນໃຫ້ຮູ້ຈັກກັບແມ່ຂອງແອນນີ້. ໂອ້ ມັນເປັນໂອກາດທີ່ດີຫຼາຍ. ອ້າຍຈັສຕິນຕ້ອງມາຮັບແອນນີ້ກັບແມ່ຂອງແອນນີ້ໄປງານລ້ຽງສະມາຄົມໄຮໂຊຂອງແມ່. ງານນີ້ສຳຄັນຫຼາຍ. ໜຶ່ງ ຢ່າມາຊ້າ. ສອງ ແຕ່ງໂຕດີ. ແມ່ແອນນີ້ເປັນຄົນຕົງໆເດີ ຢ່າຊ່າເພິ່ນ. ຖ້າແມ່ແອນນີ້ມັກອ້າຍຈັສຕິນ, ແອນນີ້ຊິຕົກລົງເປັນແຟນກັບອ້າຍຈັສຕິນ. ໂອ້ ໂອເຄເລີຍ, ມັນເປັນມື້ທີ່ອ້າຍຈັສຕິນລໍມາດົນແລ້ວ. ໂອ້ຍ ຕື່ນເຕັ້ນ, ເຫື່ອອ້າຍຈັສຕິນອອກເຕັມມືເລີຍ. ບໍ່ເປັນຫຍັງດອກ, ແອນນີ້ຄິດວ່າແມ່ແອນນີ້ຕ້ອງມັກອ້າຍຈັສຕິນແນ່ນອນ. ສະບາຍດີແມ່. ແມ່, ນີ້ອ້າຍຈັສຕິນ. ແອນນີ້, ນີ້ຫວາ ອັນຜູ້ບ່າວມາລົມເຈົ້າຫັ້ນນະ. ເອີຍ ໜ້າປານຂຽດເມົາຢາກັນຍຸງ. ແລ້ວມັນອີ່ຫຍັງຢູ່ເທິງຫົວຫັ້ນນະ ເຫຼື້ອມມາບໆ. ເອົານ້ຳມັນໝູຫວາໃສ່ຜົມມາຫັ້ນ. ຊື່ຫຍັງເກາະ? ຮະ? ຈັສຕິນ. ໜ້າປານປາດູດຝຸ່ນ. ໄປ ຈະບໍ່ທັນງານລະ. ໂດຍແມ່ ຂຶ້ນລົດເລີຍ. ແອນນີ້ ແມ່ບອກເຈົ້າແລ້ວ ຢ່າເລືອກຄົນທີ່ໜ້າຕາສີຜິວດຳນະ ນີ້ຕ່າງປະເທດມັກນະນີ້ນະ. ເຈົ້າຈະເປັນຕາແພງນະບັກຫຼ້າ. ໂດຍ ຂອບໃຈແມ່. ວັດ ລົດຕິດບໍ່ໄດ້. ຮະ? ຮັລໂຫຼ ຂ້ອຍຊື່ຈັສຕິນເດີ ລົດຂ້ອຍມັນເປັນຫຍັງຄືຕິດບໍ່ໄດ້? ເລື່ອງຂອງພີ່ນ້ອງແຫຼະ ບໍ່ໄດ້ກ່ຽວກັບເຈົ້າຂອງ. ຮະ? ຮັລໂຫຼ ຮັລໂຫຼ. ໄປ ຂີ່ຈຳໂບ້. ກິນບໍ່ບອນ? ສະບາຍດີອ້າຍ. ເອີ ສະບາຍດີ. ລົດຈັສຕິນເປັນແນວໃດ? ລົດຂອງອ້າຍມັນມີບັນຫາເລື່ອງຈັກ, ທີ່ສຳຄັນລົດຂອງອ້າຍມັນບໍ່ມີການຮັບປະກັນ. ສາເຫດແມ່ນມາຈາກການອ້າຍໃຊ້ນ້ຳມັນມັນບໍ່ເໝາະສົມກັບສະພາບຈັກ. ຈັສຕິນກໍຄືວ່າໃສ່ພິເສດຕະຫຼອດ. ໂດຍ ແມ່ນຢູ່ອ້າຍ, ແຕ່ວ່າລົດຂອງອ້າຍຊື້ມາມັນເໝາະສົມກັບການໃຊ້ຢູ່ຢູໂຣບ, ເພາະວ່ານ້ຳມັນຢູໂຣບກັບນ້ຳມັນບ້ານເຮົານີ້ມັນແຕກຕ່າງກັນອ້າຍ. ຖ້າວ່າອ້າຍຂັບຂີ່ໄປໄລຍະໜຶ່ງ ລົດຂອງອ້າຍມັນຈະມີບັນຫາ. ແຕ່ຖ້າອ້າຍຊື້ລົດຈາກສູນລາວແລນໂລເວີຂອງພວກເຮົາ, ຖືວ່າລົດຂອງພວກເຮົານຳເຂົ້າທຸກລຸ້ນແມ່ນເໝາະສົມກັບນ້ຳມັນບ້ານເຮົາເລີຍອ້າຍ. ແລະທີ່ສຳຄັນ ເຮົາຍັງມີການຮັບປະກັນ 3 ປີ ຫຼື 100,000 ກິໂລແມັດ. ເຮົາຟຣີ 5 ປີກັບການບຳລຸງຮັກສາ ແລະອີກ 3 ປີ ເຮົາມີການບໍລິການສຳລັບສຸກເສີນທາງທ້ອງຖະໜົນອີກ 3 ປີອ້າຍ. ຂອບໃຈ. ໂດຍ ບໍ່ເປັນຫຍັງອ້າຍ. ແມ່ຜູ້ສາວກໍບໍ່ມັກ, ຈັກລົດກໍມີບັນຫາ. ໂອ້ຍ ບາບໜາຂະໜາດຈັສຕິນ. ປະຢັດແນວບໍ່ປະຢັດ, ຊື້ຢູ່ສູນກໍແລ້ວ ເຂົາກໍຮັບປະກັນ. ມີເງິນເປັນແສນ ປະຢັດເງິນ 3,000 ນີ້. ໂອ້ຍ ຈັກໂງ່ຈັກສະຫຼາດເນາະ.